ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີການແປງໄຟລ໌ PDF ທີ່ເປັນຕາຕະລາງເນາະ ໃຫ້ສາມາດປ່ຽນມາເປັນຕາຕະລາງທີ່ສາມາດແກ້ໄຂ ແລະ ປ່ຽນແປງຂໍ້ມູນໄດ້ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປພິມໃໝ່ເນາະ. ໂຕນີ້ນີ້ອີງຕາມຄຳສະເໜີຂອງສະມາຊິກທີ່ຖາມມາວ່າ ເຮົາສາມາດປ່ຽນ PDF ທີ່ເປັນຕາຕະລາງໃຫ້ມາເປັນຕາຕະລາງທຳມະດາໄດ້ບໍ່ ທີ່ສາມາດແກ້ໄຂຂໍ້ມູນໄດ້. ໂຕນີ້ຂ້າພະເຈົ້າບອກໄດ້ເລີຍວ່າມັນສາມາດແປງໄດ້ເນາະ ແຕ່ວ່າເຮົາຕ້ອງຈະມາໃຊ້ AI ຊ່ວຍເນາະ ເພາະວ່າຂ້າພະເຈົ້າລອງເຮັດແລ້ວດ້ວຍເວັບໄຊຕ່າງໆເນາະ ແຕ່ວ່າມັນເປັນພາສາລາວ ມັນບໍ່ສາມາດແປງໄດ້ທີ່ວ່າສົມບູນເນາະ ມັນຈະມີພະຍັນຊະນະຂາດຕົກບົກຜ່ອງເນາະ ເພາະວ່າມັນບໍ່ແມ່ນພາສາອັງກິດເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງຈະມາໝູນໃຊ້ AI ເຂົ້າມາຊ່ວຍ ໂດຍສະເພາະ Gemini ເນາະ ໃຫ້ມາຊ່ວຍ ໂດຍສະເພາະແມ່ນພະຍັນຊະນະທີ່ເປັນພາສາລາວຫັ້ນ ໃຫ້ມັນບໍ່ມີການຄາດເຄື່ອນເນາະ ຫຼືວ່າມີການຕົກເຮ່ຍໃດໆເນາະ. ຂ້າພະເຈົ້າຈະມາໃຊ້ AI ຍົກຕົວຢ່າງວ່າຂ້າພະເຈົ້າມີໄຟລ໌ PDF ໂຕນີ້ແມ່ນໄຟລ໌ PDF ເນາະ ທີ່ຖ່າຍຈາກຮູບພາບເນາະ ຫຼືວ່າສະແກນເປັນຮູບພາບແລ້ວມາປ່ຽນມາເປັນ PDF ເນາະ. ອັນນີ້ເປັນໄຟລ໌ PDF ຄືກັນ. ທຳອິດນີ້ໃຫ້ເຮົາເຊື່ອມຕໍ່ອິນເຕີເນັດເປັນທີ່ຮຽບຮ້ອຍແລ້ວເນາະ ໃຫ້ເຮົາເຂົ້າມາທີ່ Google Chrome ແລ້ວມັນຄລິກເຂົ້າໄປ Google Chrome. ຫຼັງຈາກນັ້ນໃຫ້ທ່ານພິມ Google ກໍໄດ້ເນາະ ພິມ Google ກໍໄດ້ ແລ້ວທ່ານຕ້ອງລັອກອິນຂອງ Google ເນາະ ຕ້ອງມີ Gmail ແລ້ວເນາະ ເຮົາຈຶ່ງສາມາດເຂົ້າມາໜ້າຕາຂອງ Google ແລະ ເຮົາຈະເຫັນແອັບຂອງ Google ເຮົາກໍເຂົ້າຢູ່ແອັບນີ້ກໍໄດ້ ມັນຈະມີຄຳວ່າ Gemini ເນາະ ຫຼືຖ້າຫາກວ່າບໍ່ຢາກເຂົ້າມາດ້ວຍວິທີນີ້ ທ່ານກໍພິມໃສ່ຢູ່ນີ້ເລີຍກໍໄດ້ເນາະ ຊື່ Gemini ກໍໄດ້ ແບບນີ້ເນາະ. ຫຼັງຈາກກົດ Enter ແລ້ວມັນກໍຈະມີເປັນເວັບໄຊຂອງ Gemini ເຂົ້າມາໄດ້ເຊັ່ນດຽວກັນເນາະ ແລ້ວກໍຄລິກເຂົ້າໄປເລີຍ. ຫຼັງຈາກທີ່ວ່າເຮົາເຂົ້າມາສູ່ Gemini ເປັນທີ່ຮຽບຮ້ອຍແລ້ວ ໃຫ້ເຮົາທັກທາຍສະບາຍດີກັບ Gemini ຫຼືວ່າ AI ເນາະ. ເຮົາສາມາດຊິທັກເປັນພາສາລາວ ຫຼື ພາສາອັງກິດກໍໄດ້ເນາະ. ສົມມຸດວ່າຂ້າພະເຈົ້າຢາກທັກເປັນພາສາລາວເນາະ ສະບາຍດີເນາະ ຂ້ອຍຕ້ອງການໃຫ້ເຈົ້າຊ່ວຍແປງຕາຕະລາງ PDF ໃຫ້ແດ່ເນາະ ພິມໄປ ແລ້ວມັນຈະຕອບມາເນາະ ແລ້ວມັນຈະຕອບມາແບບນີ້ເນາະ. ບັດນີ້ເຮົາລອງແນບໄຟລ໌ເຂົ້າໄປເລີຍເນາະ ໂດຍທີ່ທ່ານຄລິກເຄື່ອງໝາຍບວກຢູ່ນີ້ ຄລິກເຂົ້າໄປບາດໜຶ່ງ ແລ້ວເຂົ້າມາທີ່ຄຳວ່າໄຟລ໌. ຫຼັງຈາກນັ້ນໃຫ້ເຮົາເລື່ອນຫາເອກະສານທີ່ເຮົາຕ້ອງການ. ຂ້າພະເຈົ້າຈະເອົາໂຕນີ້ເນາະ ໄຟລ໌ PDF ທີ່ເປັນຮູບພາບຫັ້ນເນາະ ແລ້ວກໍມາເປີດເບິ່ງເລີຍ. ເປີດເຂົ້າມາເນາະ ມັນຈະແນບເຂົ້າມາ. ຫຼັງຈາກນັ້ນເຮົາກໍພິມເຂົ້າໄປເລີຍເນາະ ຂ້ອຍຕ້ອງການປ່ຽນຕາຕະລາງຈາກ PDF ເປັນຕາຕະລາງທີ່ສາມາດແປງຂໍ້ມູນໄດ້ເນາະ. ຫຼັງຈາກເຮົາພິມແບບນີ້ແລ້ວ ເຮົາລອງກົດສົ່ງເນາະ ສົ່ງເຂົ້າໄປເບິ່ງວ່າເຂົາຈະແປງມາໃຫ້ເຮົາແບບໃດເນາະ. ນີ້ເນາະ ເຂົາຈະສ້າງໃຫ້ເຮົາເປັນຕາຕະລາງແບບນີ້ມາເລີຍເນາະ. ແລ້ວເຮົາຈະເຫັນວ່າຂໍ້ມູນນີ້ມັນຈະຕົງເນາະ ຕົງຈາກຕົ້ນສະບັບ. ຫຼັງຈາກນັ້ນເຂົາຈະມີບ່ອນດາວໂຫຼດໃຫ້ເຮົາເນາະ ໂຕນີ້ເນາະ Export to Sheet ນີ້ໝາຍຄວາມວ່າມັນຈະເອົາໄຟລ໌ໄປເປີດໃນ Google Sheet ເນາະ. ເຮົາກໍລອງມາກົດເຂົ້າໄປເບິ່ງເນາະ ກົດເຂົ້າໄປເບິ່ງ ແລ້ວມັນຈະ Creating ເນາະ ລໍຖ້າໜ້ອຍໜຶ່ງເນາະ. ດຽວມັນຈະມີປຸ່ມ Open Sheet ເຮົາລອງກົດ Open Sheet ເຂົ້າໄປບາດໜຶ່ງ ແລ້ວມັນຈະນຳເຮົາເຂົ້າມາສູ່ທີ່ໜ້າຕາ Google Sheet ເນາະ. ເຮົາຈະໄດ້ເປັນແບບນີ້ແລ້ວເນາະ. ຫຼັງຈາກນັ້ນໃຫ້ເຮົາກົດ Ctrl A ແລ້ວກໍມາຈັດຕາຕະລາງໃຫ້ມັນເທົ່າກັນເນາະ ແລ້ວກໍເຮັດເປັນຕາຕະລາງແບບນີ້ເນາະ. ເຫັນບໍ່? ມາເບິ່ງເລີຍເນາະ. ໂຕນີ້ເຮົາສາມາດແກ້ໄຂ ແລະ ລົບໄດ້ຂໍ້ມູນເນາະ. ຕົວຢ່າງ ຂ້າພະເຈົ້າຊິລົບ ເຫັນບໍ່? ກໍລົບໄດ້ເນາະ. ພຽງເທົ່ານີ້ເຮົາກໍໄດ້ຂໍ້ມູນທີ່ວ່າເຮົາສາມາດ ແກ້ໄຂເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປພິມໃໝ່ ແລະ ພາສາລາວເຮົາກໍບໍ່ມີການຜິດພ້ຽນໄປເນາະ ແລະ ພະຍັນຊະນະ ຫຼື ສະຫຼະມັນຈະຄົບຊຸດໝົດເນາະ. ອັນນີ້ແມ່ນວິທີການແປງຈາກ PDF ທີ່ເປັນຕາຕະລາງເນາະ ເຮົາກໍສາມາດປ່ຽນມາເປັນ PDF ທີ່ສາມາດ ເຮົາກໍສາມາດປ່ຽນມາເປັນຕາຕະລາງທີ່ເປັນຊີດ ຫຼືວ່າເປັນ Excel ກໍໄດ້. ຖ້າເຮົາຢາກປ່ຽນໄປດາວໂຫຼດເປັນ Excel ໃຫ້ທ່ານເຂົ້າມາທີ່ໄຟລ໌ເນາະ ເຂົ້າມາທີ່ໄຟລ໌. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ນີ້ເນາະ ດາວໂຫຼດ ແລ້ວກໍມີລູກສອນເປັນ Excel ຕົວນີ້ ພິມກົດເຂົ້າໄປເລີຍ ແລ້ວມັນຈະດາວໂຫຼດມາເປັນ Excel ໃຫ້ເຮົາເລີຍເນາະ. ກໍລໍຖ້າ ເຫັນບໍ່? ຫຼັງຈາກນັ້ນເຮົາກໍລອງເປີດເບິ່ງເນາະ ເປີດ Excel ເຂົ້າມາເລີຍ ເປີດໄຟລ໌ທີ່ມັນດາວໂຫຼດເປັນ Excel ມາເນາະ. ນີ້ເນາະ ພຽງແຕ່ເຮົາກໍໄດ້ເປັນໄຟລ໌ Excel ເປັນທີ່ຮຽບຮ້ອຍ ເຮົາກໍສາມາດປັບປ່ຽນຟອນຫຍັງຕ່າງໆໄດ້ເນາະ. ເຮົາກໍຈະໄດ້ເປັນຕາຕະລາງຂອງ Excel ເລີຍ ທີ່ສາມາດລົບ ແລະ ແກ້ໄຂຂໍ້ມູນ. ເຮົາລອງມາເບິ່ງເນາະ ລອງມາເບິ່ງຕົ້ນສະບັບມັນ. ນີ້ເນາະ ແມ່ນຕົ້ນສະບັບແມ່ນຕົວນີ້ ສົມທຽບເບິ່ງເນາະ ເຫັນເນາະ ອັນດຽວກັນເລີຍເນາະ. ຄົບຊຸດ ຄົບຖືກຕ້ອງໝົດ ພະຍັນຊະນະກໍຖືກເນາະ. ອັນນີ້ເຮົາສາມາດແປງຈາກ PDF ທີ່ເປັນຕາຕະລາງຫັ້ນເນາະ ສາມາດມາເປັນ Excel ໄດ້ ໂດຍທີ່ວ່າເຮົາຕ້ອງໄປຜ່ານ AI ກ່ອນເນາະ ເພື່ອໃຫ້ມັນ generate ຫຼືວ່າ convert ໃຫ້ເຮົາເນາະ. ຖ້າເຮົາເອົາໄປໃຊ້ເວັບໄຊຕ່າງໆ ມັນຈະມີຂໍ້ເສຍ ໂດຍສະເພາະແມ່ນພາສາລາວເຮົາເນາະ ພາສາລາວມັນຈະມີການຕົກເຮ່ຍເນາະ. ຈາກພຽງເທົ່ານີ້ເຮົາກໍສາມາດແປງຕາຕະລາງທີ່ເປັນ PDF ເນາະ ແລະ ໃຫ້ປ່ຽນມາເປັນຕາຕະລາງທີ່ສາມາດແກ້ໄຂ ຫຼືວ່າລົບຂໍ້ມູນໄດ້ເນາະ. ອັນນີ້ໃຫ້ທ່ານລອງໄປທົດລອງເບິ່ງເນາະ ວ່າມັນຈະສາມາດຕອບໂຈດທ່ານໄດ້ສ່ຳໃດເນາະ. ແຕ່ວ່າຂ້າພະເຈົ້າລອງເຮັດແລ້ວກໍເຫັນວ່າມັນກໍສາມາດຕອບໂຈດເຮົາໄດ້ພໍສົມຄວນເນາະ. ຈາກມາຮອດນີ້ແລ້ວກໍຂໍຂອບມຸກຂອບໃຈຫຼາຍໆ ທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.